ຂອງຂວັນວັນສົງການ ຫຼື ຂອງຂວັນປີໃໝ່ສຳລັບພີ່ນ້ອງຊາວໄທໃນປັດຈຸບັນນີ້ ທຸກຄົນກໍຄົງຈະໜີບໍ່ພົ້ນໃນເລື່ອງຂອງການເປີດໃຫ້ທ່ຽວຊົມເນີນ 350 ຫຼືວ່າປາສາດຕາຄວາຍນະທຸກຄົນ ຢູ່ທີ່ຊາຍແດນໄທນັ້ນເອງ. ພີ່ໆທະຫານເຂົາພ້ອມທີ່ຈະອຳນວຍຄວາມສະດວກທຸກຢ່າງໃຫ້ກັບພີ່ນ້ອງຊາວໄທທຸກຄົນທີ່ວ່າຈະເດີນທາງ ຫຼືວ່າກຳລັງເດີນທາງເຂົ້າໄປທ່ຽວຢູ່ທີ່ປາສາດຕາຄວາຍນະທຸກຄົນ. ມື້ນີ້ເປັນຄລິບພິເສດໜ້ອຍໜຶ່ງທຸກຄົນ ກໍຄືວ່າປາສາດຕາຄວາຍ ຫຼືວ່າເນີນ 350 ກໍຖືວ່າປ່ຽນໄປແລ້ວ ປ່ຽນໄປຕະຫຼອດການນະທຸກຄົນ. ທຸກຢ່າງ ທັງພູມິທັດ ທັງຫຼາຍໆຢ່າງທຸກຄົນ ປ່ຽນໄປໝົດແລ້ວທຸກຄົນ. ດຽວບ່າວພິມເອົາຄລິບມາໃຫ້ທຸກຄົນໄດ້ເບິ່ງວ່າຈະປ່ຽນແປງໄປຂະໜາດໃດນະທຸກຄົນ. ເຮົາໄປຮັບຊົມຄລິບພ້ອມໆກັນເລີຍພີ່ນ້ອງ ໄປ. ຫຼັງຈາກທີ່ມີການເປີດໃຫ້ທ່ຽວຊົມທຸກຄົນ ລົດຂອງພີ່ນ້ອງຊາວໄທກໍເຕັມທ້ອງຖະໜົນຍາວຢຽດກັນເລີຍທຸກຄົນ ທີ່ກຳລັງເດີນທາງເຂົ້າໄປທ່ຽວປາສາດຕາຄວາຍ ແລ້ວກະຫຼາຍໆຄອບຄົວນະທຸກຄົນ ພາລູກພາຫຼານ ຄັ້ງໜຶ່ງໃນຊີວິດ ທັງຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍທຸກຄົນ ໄປກັນໝົດ. ນີ້ຄືອາດຈະເປັນພາບປະຫວັດສາດກໍວ່າໄດ້ນະທຸກຄົນ ຫຼັງຈາກທີ່ມີການເຄຍທຸກຢ່າງ ບູລະນະປັບປຸງພື້ນທີ່ ເຮັດໃຫ້ເສັ້ນທາງສະດວກສະບາຍ ກໍຄືເທຄອນກຣີດໄປຈົນເຖິງເນີນນະ ເຖິງເນີນ 350 ທຸກຄົນ ຫຼືວ່າປາສາດຕາຄວາຍ. ການໄປທ່ຽວຊົມຂອງພີ່ນ້ອງຊາວໄທ ກໍບ່າວພິມວ່າໜ້າຈະເປັນ ນີ້ອາດຈະເປັນຂອງຂວັນວັນສົງການເລີຍທຸກຄົນ ຫຼືວ່າຂອງຂວັນປີໃໝ່ ເພາະວ່າເປີດໃຫ້ທ່ຽວຊົມກັນນີ້ຕັ້ງແຕ່ວັນທີ 13 ນະທຸກຄົນ ທີ່ວ່າເປີດເປັນທາງການມາ ກໍຄືເປີດປະມານ 6 ມື້ ປະມານ 3 ມື້ ເຖິງວັນທີ 16 ນະທຸກຄົນ. ກໍອາດຈະ ຕອນນີ້ກໍບໍ່ຮູ້ບໍ່ແນ່ໃຈວ່າປິດໄປແລ້ວຫຼືບໍ່ ເພາະວ່າພີ່ໆທະຫານເຂົາກໍຄອຍດູແລພີ່ນ້ອງຊາວໄທນະທຸກຄົນ ທຸກຈຸດນະ ທຸກຈຸດທຸກຄົນ ຈະມີພີ່ໆທະຫານຄອຍດູແລຮັກສາຄວາມປອດໄພ ແລ້ວກໍຄອຍແນະນຳຫຼາຍໆຢ່າງທີ່ພີ່ນ້ອງຊາວໄທໄດ້ເດີນທາງໄປທ່ຽວຢູ່ທີ່ປາສາດຕາຄວາຍແຫ່ງນີ້ນະທຸກຄົນ. ແໜ້ນເລີຍທຸກຄົນ ດູຈາກພາບຂຶ້ນບັນໄດນີ້ແຫຼະ ຄົນເຍອະມາກນະ ທີ່ວ່າພວກເຂົາຕັ້ງຕາຕັ້ງໃຈລໍກ່ຽວກັບການທີ່ຈະມີການເປີດຢ່າງເປັນທາງການໃຫ້ໄປທ່ຽວຊົມນະທຸກຄົນ. ນອກຈາກນັ້ນກໍຄວາມໃຈດີຂອງພີ່ທະຫານນະທຸກຄົນ. ໂອ້ ຄລິບໜຶ່ງບ່າວພິມເຫັນກໍປຶ້ມໃຈແທນນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນພ້ອມບ່າວພິມ. ບັນໄດກໍຖືວ່າສະດວກສະບາຍນະທຸກຄົນ ເປັນບັນໄດໃໝ່ໆເລີຍ ສວຍງາມກັນເລີຍ. ສັງເກດບໍ່ທຸກຄົນວ່າຫຼົ່ມນີ້ ບ່າວພິມວ່າໜ້າຈະແມ່ນພີ່ທະຫານເຂົາຕຽມໄວ້ໃຫ້ໝົດ. ນີ້ທຸກຄົນ ປາສາດຕາຄວາຍລ່າສຸດ ກໍພາບກໍຈະເປັນແບບນີ້ນະ ກໍຈະດ້ານລ່າງກໍເຕັມໄປໂດຍຊາກສະຫຼັກຫັກພັງຂອງການປະທະທີ່ຜ່ານມາ. ນີ້ກໍເປັນຮ່ອງຮອຍຂອງປະຫວັດສາດໃໝ່ຂອງເມືອງໄທແລ້ວທຸກຄົນ. ມີເອົາພະພຸດທະຮູບຂຶ້ນໄປໄວ້ໃຫ້ກັບພີ່ນ້ອງຊາວໄທ ແລ້ວກະພີ່ໆທະຫານນະ ທີ່ວ່າພວກເຂົາໄດ້ດູແລຮັກສາຈຸດນີ້ທຸກຄົນ ໄດ້ກາບໄຫວ້ບູຊາ ສັກກາລະບູຊາແຕ່ລະວັນ ແຕ່ລະວັນ. ບ່າວພິມນຶກເຫັນວ່າເໝືອນກັບວ່າແບບພີ່ນ້ອງຊາວໄທໄປຢ້ຽມບ້ານຂອງທະຫານເລີຍນະທຸກຄົນ ເໝືອນກັບວ່າແບບປະຊາຊົນໄປຢ້ຽມບ້ານຂອງທະຫານຢູ່ເທິງພູ ເທິງພູເຂົາປະມານນີ້ ບ່າວພິມນຶກພາບອອກແບບນັ້ນເລີຍທຸກຄົນ. ນີ້ມີພະໄປສວດມົນໄປທຳພິທີນະ ໃຫ້ກັບຄົນທີ່ວ່າທະຫານຫຼາຍໆນາຍທີ່ວ່າສະຫຼະຊີບນະທຸກຄົນ. ນີ້ບັນໄດກໍສວຍງາມເລີຍທຸກຄົນ ສະອາດ ຂຶ້ນສະບາຍ ເຍອະມາກທຸກຄົນ ແຕ່ວ່າຄ່ອນຂ້າງຈະຊັນນະ ຊັນຍັງໄງກໍພີ່ນ້ອງຊາວໄທກໍບໍ່ໄດ້ຖອຍຢູ່ແລ້ວ ເພາະວ່າຕັ້ງໃຈມາດູດ້ວຍຕາ. ຫຼັງຈາກທີ່ທຳຄວາມສະອາດ ແລ້ວກໍເຄຍທຸກຢ່າງ ມີຄວາມສະດວກສະບາຍໃນການເດີນທາງມາ ແລ້ວກໍເຂົ້າມາທ່ຽວຊົມກັນເຍອະມາກທຸກຄົນ ແຕ່ລະວັນກໍຫຼາຍຮ້ອຍຄົນເລີຍໃນຊ່ວງທີ່ວ່າເປີດຫັ້ນນະ. ນີ້ດ້ານບົນທຸກຄົນ ນອກຈາກນັ້ນນະທຸກຄົນ ວິວທິວທັດສວຍແຮງ. ສັງເກດເດີທຸກຄົນ ອັນນີ້ກໍອາດຈະມີເສດຂອງອະໄລນະ ລູກ ລບ ທີ່ວ່າກະຈຸຍກະຈາຍເມື່ອທີ່ຜ່ານມາທຸກຄົນ ປັກເຂົ້າໄປໃນຕົ້ນໄມ້ເລິກເລີຍ ແລ້ວກໍມີຮູບພາບຂອງນາຍທະຫານທີ່ວ່າເພິ່ນໄດ້ເສຍສະຫຼະນະທຸກຄົນ. ມີການກາບໄຫວ້ນີ້ທຸກຄົນ ຄລິບນີ້ແຫຼະທຸກຄົນ ກໍຄືພີ່ທະຫານເຂົາຄອຍດູແລພີ່ນ້ອງຊາວໄທ ກໍເອົາຄຸນຍາຍນະ ອາຍຸປະມານ 60 ປີນີ້ແຫຼະ ທີ່ເຂົາບອກນະທຸກຄົນວ່າ ພາຂຶ້ນມາຈາກບັນໄດສູງມາທຸກຄົນ. ຄຸນຍາຍເຂົາກໍຕັ້ງໃຈມານະທຸກຄົນ ເພາະວ່າເຂົາກໍຢາກຈະມາທ່ຽວຊົມສິ່ງທີ່ວ່າລູກຫຼານໄດ້ເອົາຄືນມານະທຸກຄົນ ໃຫ້ກັບພີ່ນ້ອງຊາວໄທໄດ້ເຫັນ. ຄຸນຍາຍເຂົາກໍຂໍເດີນທາງມາດູດ້ວຍຕົວເອງ. ຄົນແກ່ເຍອະມາກນະທຸກຄົນ ທີ່ບ່າວພິມສັງເກດເຫັນ. ນີ້ ສະດວກສະບາຍທຸກຄົນ ເພາະວ່າເທຄອນກຣີດໝົດແລ້ວນະ. ເມື່ອກ່ອນກໍອາດຈະເຕັມໄປດ້ວຍຊາກສະຫຼັກຫັກພັງ ເສດອະໄລເຍອະແຍະໄປໝົດ. ຕອນນີ້ກໍ ທະຫານຊ້າງ ທະຫານຊາຍແດນເຂົາຈັດການໃຫ້ໝົດແລ້ວ. ນີ້ທຸງຊາດໄທຜືນໃຫຍ່ໆ ໂບກສະບັດທຸກຄົນ. ດູຕໍ່ໄປທຸກຄົນ ຄົນເຍອະແຄ່ໄໜນີ້ເລີຍ ພີ່ນ້ອງ ເຍອະຈິງໆ. ເດີນທາງເຂົ້າມາເຍອະມາກທຸກຄົນ ພ້ອມທີ່ຈະໄປທ່ຽວຊົມນະ. ມີຄົບທຸກໄວຈິງໆທຸກຄົນ ມີໄວລຸ້ນແດ່ ມີເດັກ ມີຜູ້ເຖົ້າຜູ້ແກ່ ເດີນທາງຂຶ້ນໄປແບບ ໂອ້ໂຫ ຍອມໃຈເລີຍນະທຸກຄົນ ສູງມາກ ແລ້ວກະແຕ່ລະຄົນກໍບໍ່ໄດ້ທໍ້. ນີ້ ຈຸດໝາຍປາຍທາງຢູ່ໃກ້ໆເລີຍທຸກຄົນ ປາສາດຕາຄວາຍນະ ທີ່ສວຍງາມ ມີພີ່ໆທະຫານຄອຍດູແລທຸກຈຸດ ເພື່ອຄວາມປອດໄພທຸກຄົນ. ຢ່າລືມ ຜູ້ໃດຍັງບໍ່ທັນໄປກໍລອງໄປທ່ຽວຊົມກັນໄດ້ນະທຸກຄົນ. ບໍ່ຮູ້ວ່າຕອນນີ້ ມື້ນີ້ກໍວັນທີ 18 ເມສາແລ້ວ ບໍ່ຮູ້ວ່າທາງພີ່ທະຫານເຂົາຍັງເປີດໃຫ້ດູ ເຂົ້າໄປຊົມຫຼືບໍ່ທຸກຄົນນະ ກໍລອງໄປສືບໆສຶກສາກັນດູ. ແຕ່ວ່ານີ້ເລີຍທຸກຄົນ ກ່ອນໜ້ານັ້ນນະ ກໍມີການເຄຍໄວ້ລໍຖ້າຕ້ອນຮັບພີ່ນ້ອງຊາວໄທຢູ່ແລ້ວນີ້. ທຸກຢ່າງກໍມີການແບບສ້າງໃໝ່ຂຶ້ນມາເຍອະນະທຸກຄົນ ທັງປ້າຍທີ່ຂຽນວ່າ 350 ແລ້ວກໍແກະສະຫຼັກໃສ່ຫີນ ໃສ່ຜາຫີນ ເປັນເລກ 350 ທຸກຄົນ ໂດຍຝີມືຂອງທະຫານຊ່າງ ແລ້ວກໍຫຼາຍໆຄົນຊ່ວຍກັນ. ນີ້ ຍັງຄົງເດີນທາງໄປເລື້ອຍໆນະທຸກຄົນ. ພາບທີ່ຫຼາຍຄົນເຫັນແລ້ວກໍຮູ້ສຶກດີໃຈປະທັບໃຈ. ບາງຄົນກໍເກີດມາກໍບໍ່ເຄີຍໄປ ຄັ້ງນີ້ກໍຂໍໄປສັກຄັ້ງໜຶ່ງນະ. ວິວທິວທັດສວຍງາມແຮງທຸກຄົນ. ຖືວ່າຮ່ອງລອຍກໍຍັງເກັບໄວ້ເຍອະເລີຍນະທຸກຄົນ. ນີ້ ປາສາດຢູ່ໃກ້ໆ นู้ນທຸກຄົນ ຮ່ອງລອຍຈາກເຫດການທີ່ຜ່ານມານະ. ຕົ້ນໄມ້ອະໄລທຳໄມກໍແບບຍັງຟື້ນຕົວບໍ່ທັນເຕັມຮ້ອຍນະທຸກຄົນ ຍັງນີ້ ຍັງແບບໂດນເສດກະຈຸຍກະຈາຍໄປໝົດ. ດຽວອີກສັກພັກນະ ເຖິງລະດູຝົນນີ້ກໍຄົງຈະແບບອອກໃບສວຍໆ ຂຽວໆ ງາມໆ ຂຽວຊຸ່ມ ຂຽວຊະອຸ່ມເຕັມປາສາດແຫ່ງນີ້ແນ່ນອນນະ. ອັນນີ້ກໍອາດຈະເບິ່ງຄືວ່າແຫ້ງແລ້ງແດ່ ເພາະວ່າຊ່ວງນີ້ກໍເປັນຊ່ວງຂອງລະດູຮ້ອນ ແຕ່ວ່າໃບໄມ້ກໍເລີ່ມຂຽວຂຶ້ນມາແລ້ວແຫຼະ. ນີ້ຄືຮ່ອງລອຍປະຫວັດສາດທີ່ຜ່ານມາ. ດູທຸກຄົນດູຄັບ ນີ້ຄືພີ່ໆທະຫານເຂົາກໍຂໍຂຶ້ນມາດູຄວາມສວຍງາມຂອງເນີນ 350 ທຸກຄົນ. ມີການສ້າງສິ່ງໃໝ່ໆຂຶ້ນມາເຍອະເລີຍທຸກຄົນ ໃຫ້ພີ່ນ້ອງຊາວໄທໄດ້ໄປເຊັກອິນ ໄປດູໄປຊົມນະ. ນອກຈາກຄວາມສວຍງາມຂອງວິວທິວທັດແລ້ວທຸກຄົນ ນີ້ທຸງຊາດໄທທຸກຄົນ ໂບກສະບັດ ມີເອົາພະພຸດທະຮູບຂຶ້ນໄປເຍອະເລີຍທຸກຄົນ ໄປຕິດຕັ້ງ ໄປປະດິດສະຖານຢູ່ດ້ານບົນຂອງເນີນທຸກຄົນ. ເຫັນບໍ່ ທາງນີ້ຖືວ່າປູຄອນກຣີດໝົດແລ້ວພີ່ນ້ອງ. ນີ້ປູຄອນກຣີດໃຫ້ໝົດເລີຍນະ. ກວ້າງຂວາງເລີຍ ລົດນີ້ແມ່ນວິ່ງສວນກັນໄດ້ສາມຄັນພຸ້ນແຫຼະ ທີ່ບ່າວພິມດູ ເພາະວ່າເປັນທາງກວ້າງເລີຍທຸກຄົນ. ຖະໜົນຄອນກຣີດກວ້າງແຮງ ຈາກທະຫານສັ່ງ ແລ້ວກະມີພະແດ່ນະທຸກຄົນ ເຫັນບໍ່ ເລກ 350 ທຸກຄົນ ທີ່ວ່າສ້າງຂຶ້ນມາໃໝ່. ນີ້ແກະສະຫຼັກໃສ່ບົນກ້ອນຫີນ. ນອກຈາກນັ້ນກໍມີພີ່ນ້ອງຊາວໄທໄປປະແປ້ງນະທຸກຄົນ ເພາະວ່ານີ້ກໍເປັນເຫດການຊ່ວງສົງການທີ່ຜ່ານມາ ໄປປະແປ້ງພີ່ທະຫານ ເພາະວ່າຫຼາຍນາຍກໍອາດຈະບໍ່ໄດ້ກັບບ້ານມາຫຼິ້ນສົງການ. ພີ່ນ້ອງຊາວໄທກໍໄປໃຫ້ກຳລັງໃຈປະແປ້ງ ສາດນ້ຳໃສ່ນິດໜ້ອຍ ພໍໃຫ້ຮູ້ສຶກຊຸ່ມເຢັນນະທຸກຄົນ. ປິດທ້າຍໂດຍພາບນີ້ທຸກຄົນ. ອູ້ ປະຫວັດສາດໄທໄດ້ຈາລຶກໄວ້ອີກຄັ້ງກັບປາສາດແຫ່ງນີ້ ເນີນ 350 ປາສາດຕາຄວາຍທຸກຄົນ. ຖືວ່າຕອນນີ້ກະສະພາບກໍຄືທີ່ທຸກຄົນເຫັນເລີຍນະ ແຕ່ວ່າມັນກະເປັນອີກຕື່ມຈຸດໜຶ່ງທີ່ວ່າອາດຈະເປັນແລນມາກ ຫຼືວ່າສະຖານທີ່ທ່ອງທ່ຽວໃຫ້ກັບພີ່ນ້ອງຊາວໄທ. ຄົນໃດທີ່ວ່າຍັງບໍ່ທັນໄດ້ໄປທ່ຽວກໍຢ່າລືມນະທຸກຄົນ ລອງຫາດູລາຍລະອຽດ ແລ້ວກະແຜນການຈະໄປດູວ່າເຂົາຈະເປີດໃຫ້ຊົມຕອນໃດອີກ ວັນໃດອີກ ວັນທີເທົ່າໃດ ເດືອນໃດນະທຸກຄົນ. ຂອບຄຸນຫຼາຍໆທຸກຄົນ. ລ່າສຸດກະແບບນີ້ເລີຍນະ. ຖືວ່າພີ່ນ້ອງຊາວໄທຫຼາຍຄົນກໍໃຫ້ຄວາມສົນໃຈ ຕັ້ງຕາລໍທີ່ຈະເດີນທາງໄປດູໄປຊົມຢູ່ແລ້ວກັບປາສາດແຫ່ງນີ້ທຸກຄົນ. ຜູ້ໃດບໍ່ທັນໄດ້ໄປກໍກຽມວາງແຜນພາຄອບຄົວໄປເດີພີ່ນ້ອງ. ຂອບຄຸນຫຼາຍໆທຸກຄົນ ຂອບຄຸນທີ່ຢູ່ກັບຄຸນພິມເດີ. ຂໍໃຫ້ທຸກຄົນໂຊກດີຕາມເກົ່າຕາມເຄີຍ. ບາຍບາຍ.